ອັບເດດສະພາບອາກາດປະຈຳວັນທີ 20 ພະຈິກ 2025. ທາງພາກເໜືອຂອງປະເທດລາວນີ້ອາກາດຈະໜາວເຢັນເດີ້ ໂດຍສະເພາະລະແມ່ນພາກຕາເວັນອອກຂອງພາກເໜືອນີ້ຈະໜາວເຢັນກວ່າພາກຕາເວັນຕົກຂອງພາກເໜືອ ເຊັ່ນວ່າ ຜົ້ງສາລີ, ຫຼວງພະບາງ, ໄຊສົມບູນ, ອຸດົມໄຊນີ້ ອຸນຫະພູມໃນຕອນທ່ຽງຄືນຈະຢູ່ທີ່ 10 ເຖິງ 12 ອົງສາ, ໃນຕອນທ່ຽງອຸນຫະພູມຈະຢູ່ທີ່ 18 ຫາ 20 ອົງສາ. ມາເບິ່ງເບື້ອງພາກຕາເວັນຕົກຂອງພາກເໜືອນີ້ ຫຼວງນ້ຳທາ, ບໍ່ແກ້ວ, ໄຊຍະບູລີ. ໄຊຍະບູລີນີ້ຕອນເໜືອຂອງໄຊຍະບູລີເດີ້ ອຸນຫະພູມໃນຕອນທ່ຽງຄືນນີ້ຈະຢູ່ທີ່ 11 ຫາ 13 ອົງສາ, ໃນຕອນທ່ຽງອຸນຫະພູມຈະຢູ່ທີ່ 19 ຫາ 20 ອົງສາ. ສ່ວນຢູ່ຕອນໃຕ້ຂອງແຂວງໄຊຍະບູລີນີ້ ອຸນຫະພູມຈະອຸ່ນຂຶ້ນປະມານ 3 ຫາ 5 ອົງສາເດີ້. ແລະກໍສາມແຂວງຂອງພາກເໜືອນີ້ ເຊັ່ນວ່າ ຫົວພັນ, ຊຽງຂວາງ, ໄຊສົມບູນນີ້ ແມ່ນຈະໜາວເຢັນຕື່ມອີກ, ອຸນຫະພູມໃນຕອນທ່ຽງຄືນນີ້ຈະຢູ່ທີ່ 7 ຫາ 9 ອົງສາ, ໃນຕອນທ່ຽງນີ້ອຸນຫະພູມຈະຢູ່ທີ່ 15 ຫາ 19 ອົງສາ. ພາກເໜືອນີ້ຈະມີລົມພັດໃນລະດັບປານກາງ. ມາເບິ່ງພາກກາງ. ພາກກາງນີ້ອຸນຫະພູມໃນຕອນທ່ຽງຄືນນີ້ຢູ່ທີ່ 15 ຫາ 18 ອົງສາ, ໃນຕອນທ່ຽງນີ້ຈະຢູ່ທີ່ 20 ຫາ 22 ອົງສາ ແລະ ບາງເຂດຂອງພາກກາງນີ້ຈະໜາວເຢັນຕື່ມອີກ ເຊັ່ນວ່າ ພາກຕາເວັນອອກຂອງແຂວງບໍລິຄຳໄຊ ແລະ ພາກຕາເວັນອອກຂອງແຂວງຄຳມ່ວນ ຈະໜາວເຢັນນີ້ຢູ່ທີ່ 8 ຫາ 10 ອົງສາໃນຕອນກາງຄືນເນາະ. ແລະກໍຈະມີຝົນເລັກນ້ອຍໃນຕອນກາງຄືນຫາເຊົ້າ ຢູ່ໂພນໂຮງ, ວັງວຽງ, ແຂວງວຽງຈັນ ແລະກໍຢູ່ທ່າພັງທອງ, ເມືອງເຊໂປນ, ເມືອງນອງ, ເມືອງພີນ, ແຂວງສະຫວັນນະເຂດ. ແລ້ວກໍຈະມີລົມພັດໃນລະດັບປານກາງຢູ່ແຂວງບໍລິຄຳໄຊ, ຄຳມ່ວນ ແລ້ວກໍມີລົມແຮງຢູ່ແຂວງສະຫວັນນະເຂດ, ກໍຈະມີຝົນໃນລະດັບຄ່ອຍຢູ່ແຂວງສະຫວັນນະເຂດ. ມາເບິ່ງທາງພາກໃຕ້ນີ້ ອຸນຫະພູມໃນຕອນທ່ຽງຄືນຢູ່ທີ່ 18 ຫາ 20 ອົງສາ, ໃນຕອນທ່ຽງຢູ່ທີ່ 23 ຫາ 26 ອົງສາ. ສຳລັບເຂດປາກຊ່ອງ, ກະລຶມ, ດາກຈຶງ, ຕາໂອ້ຍ, ທ່າແຕງ ອຸນຫະພູມໃນຕອນທ່ຽງຄືນນີ້ຈະຢູ່ທີ່ 13 ຫາ 15 ອົງສາ, ຕອນທ່ຽງນີ້ຈະຢູ່ທີ່ 17 ຫາ 22 ອົງສາ ແລ້ວກໍຈະມີລົມພັດໃນລະດັບປານກາງ ແລ້ວກໍພັດແຮງຢູ່ບາງທ້ອງຖິ່ນ ເຊັ່ນວ່າ ປາກເຊ, ຊະນະສົມບູນ ແລ້ວກໍແຂວງສາລະວັນ, ເມືອງດາກຈຶງ ແລ້ວກໍບາງເຂດຂອງແຂວງອັດຕະປືນີ້ ຈະມີລົມພັດແຮງເນາະ ແລ້ວກໍຈະມີຝົນຕົກເລັກນ້ອຍໃນຕອນກາງຄືນຫາເຊົ້າ ຢູ່ດາກຈຶງ, ປະທຸມພອນ, ສຸຂຸມາ, ກະລຶມ, ຕາໂອ້ຍ ແລ້ວກໍສະໝວຍ.